ສະບາຍດີພີ່ນ້ອງທຸກຄົນ, ມື້ນີ້ຈະມາແຈ້ງງານລາຍວັນອີກແລ້ວເດີ. ມື້ນີ້ມີງານຢູ່ຫົກງານ ສຳລັບໃຜທີ່ຢາກໄດ້ງານແມ່ບ້ານ, ບໍ່ວ່າຈະເປັນແມ່ບ້ານ, ພີ່ລ້ຽງນ້ອງ, ດູແລຜູ້ສູງອາຍຸ, ສາມາດເຂົ້າມາກອກໃບສະໝັກກັນໄວ້ໄດ້ເລີຍເດີ ຢູ່ທີ່ຈະລັນ 82. ງານທີໜຶ່ງຈະເປັນງານແມ່ບ້ານທົ່ວໄປ, ເງິນເດືອນຈະເລີ່ມຕົ້ນຢູ່ທີ່ 12,000 ບາດ. ໝ່ອງເຮັດງານນີ້ແມ່ນຢູ່ອະນຸສາວະລີ, ມີນາຍຈ້າງໜຶ່ງຄົນ, ບໍ່ມີສັດລ້ຽງ, ເຮັດໜ້າທີ່ທຳຄວາມສະອາດບ້ານທົ່ວໄປ, ຊັກຜ້າ, ລີດຜ້າ. ອັນນີ້ຄືງານທີໜຶ່ງເນາະ. ແລະ ງານທີສອງຈະເປັນງານແມ່ບ້ານໄປກັບ, ເງິນເດືອນເລີ່ມຕົ້ນຢູ່ທີ່ 14,000 ບາດ ເຖິງ 15,000 ບາດ. ບ່ອນເຮັດງານນີ້ແມ່ນຢູ່ສວນຜັກ, ມີນາຍຈ້າງໜຶ່ງຄົນ, ມີໝາສອງໂຕ, ຕ້ອງດູແລໝານຳເນາະ. ເຂົ້າງານ 11 ໂມງ 00 ເລີກງານ 18 ໂມງ 00 ນາທີ. ແລະ ງານທີສາມຈະເປັນງານແມ່ບ້ານພີ່ລ້ຽງນ້ອງ, ເງິນເດືອນເລີ່ມຕົ້ນຢູ່ທີ່ 14,000 ບາດ ເຖິງ 15,000 ບາດ. ໝ່ອງເຮັດງານນີ້ແມ່ນຢູ່ບຶງການເນາະ, ມີນາຍຈ້າງຫົກຄົນ, ບໍ່ມີສັດລ້ຽງ. ຂໍຄົນທີ່ເດີນທາງໄປຕ່າງຈັງຫວັດໄດ້ ຫຼືວ່າໄປຢູ່ບຶງການກັບນາຍຈ້າງໄດ້ເນາະ. ແລະ ງານທີສີ່ຈະເປັນງານແມ່ບ້ານພີ່ລ້ຽງນ້ອງໄປກັບ, ເງິນເດືອນເລີ່ມຕົ້ນຢູ່ທີ່ 18,000 ບາດ. ບ່ອນເຮັດງານນີ້ແມ່ນຢູ່ກຸງທົນບູລີເນາະ, ມີນາຍຈ້າງຫົກຄົນ, ບໍ່ມີສັດລ້ຽງ. ເຂົ້າງານນີ້ 8 ໂມງ 30 ເລີກງານ 17 ໂມງ 30 ນາທີ. ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 1 ປີກັບ 5 ເດືອນເນາະ, ດູແລທຸກຢ່າງທີ່ເປັນຂອງນ້ອງ. ແລ້ວກໍງານທີຫ້າຈະເປັນງານແມ່ບ້ານກຶ່ງແມ່ຄົວ, ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ. ບ່ອນເຮັດງານນີ້ແມ່ນຢູ່ລາມອິນທາ ກມ 2 ເນາະ, ມີນາຍຈ້າງສີ່ຄົນ, ມີແມວຫົກໂຕ ຕ້ອງດູແລ ແລະ ມີຄົນງານຢູ່ແລ້ວສາມຄົນເນາະ. ໃນບ້ານຫຼັງນັ້ນມີຄົນງານຢູ່ແລ້ວສາມຄົນ, ນາຍຈ້າງຈະຮັບໄປເພີ່ມອີກໜຶ່ງຄົນເນາະ. ແລະ ງານສຸດທ້າຍ ງານທີຫົກ ເປັນງານແມ່ບ້ານພີ່ລ້ຽງນ້ອງ, ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດ. ໝ່ອງເຮັດງານນີ້ແມ່ນຢູ່ນະຄອນສີທຳມະລາດ ຢູ່ພາກໃຕ້ເນາະ. ຂໍຄົນທີ່ໄປຢູ່ໃຕ້ກັບນາຍຈ້າງໄດ້ເດີ. ມີນາຍຈ້າງແຄ່ສາມຄົນ. ເປັນງານແມ່ບ້ານພີ່ລ້ຽງນ້ອງ, ເຮັດໜ້າທີ່ເບິ່ງນ້ອງສອງຄົນ ອາຍຸ 8 ປີ ແລະ 10 ປີ, ນ້ອງໃຫຍ່ໄປໂຮງຮຽນແລ້ວລະເນາະ. ສຳລັບໃຜທີ່ຢາກໄດ້ງານໃນຫົກງານນີ້ ສາມາດເຂົ້າມາກອກໃບສະໝັກໂດຍໂຕເຈົ້າຂອງໄດ້ເດີ ຢູ່ທີ່ຈະລັນສະໜິດວົງ 82/1. ມາບໍ່ຖືກໂທເຂົ້າມາສອບຖາມລາຍລະອຽດໄດ້. ສຳລັບມື້ນີ້ຈະຝາກງານໄວ້ສ່ຳນີ້, ມື້ໜ້າຈະມາແຈ້ງງານອີກ. ສຳລັບມື້ນີ້ສະບາຍດີ.